ສະບາຍດີທຸກຄົນ, ມື້ນີ້ຈອຍກໍຄືຈະມາຕອບຄອມເມັນທີ່ມີຄົນຖາມມາວ່າ ໜໍ່ໄມ້ຂົມທີ່ເຈົ້າຫາມານີ້ ແມ່ນເຈົ້າສາມາດເຮັດຫຍັງກິນໄດ້ແດ່? ມີແຕ່ແກງກິນໄດ້ຢ່າງດຽວບໍ? ກໍຄືຄຳຕອບກໍຄືເຮັດກິນໄດ້ທຸກຢ່າງ ແລ້ວແຕ່ເຮົາມັກເລີຍທຸກຄົນ, ແລ້ວແຕ່ວ່າເຮົາມັກແນວໃດເຮັດກິນໄດ້ແນວນັ້ນ. ຄືສຳລັບຈອຍສ່ວນຫຼາຍມັນຈະເອົາມາແກງກິນ ເພາະວ່າຕອນຢູ່ໃຕ້ດິນ ເວລາມັນໂຜມາໜ້າດິນ ສ່ວນຫຼາຍມັນຈະເອົາມາເຜົາເພື່ອກັບແຈ່ວ ເພາະວ່າມັນໂຜມາໜ້າດິນແລ້ວມັນຈະຂົມແຮງ, ມັນຈະຂົມຄືຈັ່ງຢາພາລາເລີຍເດ້ທຸກຄົນ. ແຮງສູງສ່ຳໃດມັນແຮງຂົມ. ເປັນໜໍ່ໄມ້ຂົມທີ່ຫາກິນຍາກແຮງ, ປະເທດລາວກໍຈະມີແຕ່ທາງພາກເໜືອແຖວບ້ານຈອຍນີ້ແຫຼະ, ກໍຄືຈະເປັນໜໍ່ໄມ້ທີ່ມັກແຖວອາກາດເຢັນນະທຸກຄົນ, ຈະອອກຕາມພູຕາມຜາ ຕາມປ່າແກຫຍັງແບບນີ້ນະ. ກໍຄືມັນຈະອອກຕັ້ງແຕ່ທ້າຍເດືອນທັນວາຈົນຮອດເດືອນມິຖຸນາ, ມັນຈະອອກພາຍໃນປະມານ 6 ເດືອນ ຫຼືວ່າ 7 ເດືອນແບບນີ້ແລ້ວ ມັນກໍຈະໝົດລະດູ. ມັນຈະອອກໃນຊ່ວງລະດູແລ້ງເດີທຸກຄົນ. ໜໍ່ໄມ້ຊະນິດນີ້ຄືເຮົາຈະໄປຕົ້ມຈັ່ງໃດກໍບໍ່ຈືດເດີ, ບໍ່ວ່າເຮົາຈະຕົ້ມແນວໃດກໍບໍ່ຈືດ. ຜູ້ໃດບໍ່ມັກກິນຂົມນີ້ຈະຄືກິນບໍ່ໄດ້ເລີຍ. ເຮົາໄປຕົ້ມນີ້ທຸກຄົນ, ເຮົາແຮ່ງຕົ້ມດົນມັນແຮ່ງຂົມເດ້. ເພາະສະນັ້ນກໍຄືມັນຈະເປັນຊະນິດທີ່ຂົມໂດຍສະເພາະເລີຍ, ຄືມັນຈະຂົມແຮງ, ມັນບໍ່ຄືໜໍ່ໄມ້ລະດູຝົນເດີ. ໜໍ່ໄມ້ລະດູຝົນຢ່າງເຊັ່ນ ໜໍ່ໄມ້ໄຜ່ ໜໍ່ໄມ້ໄຫຼ ໜໍ່ໄມ້ຊາງ ພວກນັ້ນນະ, ອັນນັ້ນແມ່ນເຮົາຈະຕົ້ມແລ້ວມັນຈະຈືດເດີ. ແຕ່ວ່າໜໍ່ໄມ້ຊະນິດນີ້ມັນຈະຕົ້ມຈັ່ງໃດກໍບໍ່ຈືດ. ຜູ້ໃດບໍ່ມັກກິນຂົມມັນຈະກິນບໍ່ໄດ້ເລີຍ. ຕອນມັນຢູ່ໃຕ້ດິນແທ້ມັນຈະຫວານ, ແຕ່ວ່າເວລາມັນໂຜມາໜ້າດິນແລ້ວມັນຈະຂົມ. ແຕ່ວ່າໜໍ່ໄມ້ລະດູນີ້ຈະບໍ່ມີແຕ່ໜໍ່ໄມ້ຂົມຢ່າງດຽວເດີທຸກຄົນ, ຈະມີທັງໜໍ່ໄມ້ຫວານ ແລ້ວກໍໜໍ່ໄມ້ຂົມຫວານຫຍັງແບບນີ້ນະ. ຄືມັນຈະມີຫຼາຍຊະນິດແຮງ, ຈະມີຊະນິດທີ່ຫວານ ແລ້ວກໍຊະນິດທີ່ຂົມ. ຄືຢ່າງເຊັ່ນຊະນິດທີ່ຂົມນີ້ຈະແມ່ນຢູ່ໃຕ້ດິນນີ້ມັນຈະຫວານ, ໂຜມມາໜ້າດິນແລ້ວມັນຈະຂົມ, ແຮງສູງສ່ຳໃດແຮງຂົມ. ແຕ່ຊະນິດທີ່ຫວານນີ້ຄືເຮົາຈະເຮັດແນວໃດກິນກໍຫວານ, ຢູ່ໃຕ້ດິນກໍຫວານ, ໂຜມາໜ້າດິນກໍຫວານ. ແຕ່ວ່າຊະນິດທີ່ຂົມແມ່ນເຮັດແນວໃດກິນກໍຂົມ. ຊະນິດທີ່ຂົມມັນຈະເໝາະແຄ່ສຳລັບຄົນທີ່ມັກກິນຂົມ, ຊະນິດທີ່ຫວານມັນຈະເໝາະແກ່ຄົນທີ່ບໍ່ມັກກິນຂົມ, ເພາະວ່າຊະນິດທີ່ຫວານມັນຫາກິນຍາກຢູ່, ແຕ່ວ່າຊະນິດທີ່ຂົມນີ້ຫາກິນງ່າຍ, ແຕ່ວ່າຄວາມຂົມຂອງມັນນີ້ຄືໂຄດສຸດໆເລີຍນະທຸກຄົນ. ຈອຍແທ້ກໍບໍ່ມັກກິນຂົມຄືກັນເດ້, ຈອຍຈະແມ່ນກິນໄດ້ເລັກໆນ້ອຍໆ, ສ່ວນຫຼາຍຈອຍຈະບໍ່ຄ່ອຍກິນເລີຍໜໍ່ໄມ້ຕອນມັນໂຜມາໜ້າດິນ, ເພາະວ່າມັນຂົມແຮງ, ຈອຍແມ່ນບໍ່ຄ່ອຍກິນ, ຈອຍມັນຈະກິນຕອນມັນຢູ່ໃຕ້ດິນແບບນີ້ນະ. ຈອຍກໍເລີຍບໍ່ຄ່ອຍໄປຫາຕອນມັນອອກມາໜ້າດິນ, ຈອຍມັກຈະໄປຫາຕອນມັນຢູ່ໃຕ້ດິນ. ໜໍ່ໄມ້ບ້ານຈອຍສ່ວນຫຼາຍຈະເປັນໜໍ່ໄມ້ຂົມນີ້ແຫຼະ ໃນຊ່ວງໜ້ານີ້ນະຈ້າ. ໜໍ່ໄມ້ຫວານຈະບໍ່ຄ່ອຍມີເດີ, ໜໍ່ໄມ້ຢູ່ບ້ານຈອຍສ່ວນຫຼາຍຈະເປັນໜໍ່ໄມ້ຂົມ. ຖ້າເປັນໜໍ່ໄມ້ລະດູຝົນແທ້ກໍຄືມີຫຼາຍຊະນິດແຮງ, ບໍ່ວ່າຈະເປັນໜໍ່ໄມ້ໄຜ່ ໜໍ່ໄມ້ໄຫຼ ໜໍ່ໄມ້ກູດ ໜໍ່ໄມ້ເຫ້ຍ ໜໍ່ໄມ້ສອດ ຫຍັງແບບນີ້ນະທຸກຄົນ. ຄືຈະເປັນໜໍ່ໄມ້ທີ່ເຮົາຈະຕ້ອງຕົ້ມໃຫ້ມັນຈືດກ່ອນຈະເຮັດແນວກິນໄດ້, ໜໍ່ໄມ້ລະດູຝົນ. ໜໍ່ໄມ້ລະດູຝົນ ຄັນເຮົາບໍ່ຕົ້ມໃຫ້ມັນຈືດ ເຮົາບໍ່ສາມາດກິນໄດ້. ແຕ່ວ່າໜໍ່ໄມ້ລະດູແລ້ງນີ້ ຄືເຮົາຈະເຮັດກິນນີ້ ຄືເຮົາບໍ່ຈຳເປັນຕ້ອງໄປຕົ້ມໃຫ້ມັນຈືດ, ພຽງແຕ່ຕົ້ມ ຫຼືວ່າແກງມັນສຸກ ເຮົາກໍກິນໄດ້ແລ້ວ. ຊະນິດທີ່ຫວານມັນກໍຄືຈະຫວານ, ຊະນິດທີ່ຂົມກໍຄືຈະຂົມ. ແຕ່ຄວາມແຕກຕ່າງມັນກໍຈະແຕກຕ່າງຢູ່ບ່ອນທີ່ວ່າແບບນີ້ແຫຼະທຸກຄົນ. ໜໍ່ໄມ້ລະດູຝົນກັບໜໍ່ໄມ້ລະດູແລ້ງຈະແຕກຕ່າງກັນບ່ອນນີ້. ຄືໜໍ່ໄມ້ລະດູຝົນນີ້ ເຮົາຈະຕ້ອງຕົ້ມໃຫ້ມັນຈືດກ່ອນຈະກິນເດ້, ແຕ່ວ່າໜໍ່ໄມ້ລະດູແລ້ງນີ້ ພຽງແຕ່ວ່າມັນສຸກກໍກິນໄດ້ແລ້ວ. ຊະນິດທີ່ຫວານກໍຫວານ, ຊະນິດທີ່ຂົມມັນກໍຄືຂົມ. ຜູ້ໃດບໍ່ມັກກິນຂົມນີ້ກິນບໍ່ໄດ້ເລີຍ. ຄືຈອຍກໍບໍ່ຊ່າງຊິອະທິບາຍຫຼາຍດອກເລື່ອງໜໍ່ໄມ້ ເພາະວ່າຢູ່ບ້ານຈອຍມັນຈະມີທຸກລະດູການຢູ່ແລ້ວນະທຸກຄົນ. ໜໍ່ໄມ້ແຕ່ລະລະດູການມັນເຮັດກິນບໍ່ຄືກັນ, ລົດຊາດກໍຈະບໍ່ຄືກັນເດີ. ແລ້ວທີ່ສຳຄັນແມ່ນໂຕແມວຢູ່ບ້ານຈອຍແມ່ນມັກກິນໜໍ່ໄມ້ແຮງ. ແຕ່ວ່າໜໍ່ໄມ້ລະດູຝົນໂຕແມວບ້ານຈອຍມັນຈະບໍ່ກິນເດີເນາະ. ໂຕແມວບ້ານຈອຍມັກກິນອັນໜໍ່ໄມ້ລະດູແລ້ງ ຄືໜໍ່ໄມ້ລະດູນີ້ແຫຼະທຸກຄົນ. ມັນມັກກິນອັນໃບມັນແບບນີ້ແຫຼະ. ສ່ວນຫຼາຍຈອຍເອົາເຂົ້າໃຫ້ກິນ ມັນສ່ວນຫຼາຍຈະບໍ່ຄ່ອຍກິນເດ້. ຄັນວ່າພໍມີໜໍ່ໄມ້ແລ້ວມັນຈະກິນແຕ່ໜໍ່ໄມ້, ຄັນວ່າບໍ່ມີໜໍ່ໄມ້ມັນພັດກິນເຂົ້າ. ໂຕແມວນີ້ຄືຄັນວ່າມີໜໍ່ໄມ້ແລ້ວມັນຈະມັກກິນແຕ່ໜໍ່ໄມ້ນະທຸກຄົນ. ມັນຈະກິນແຕ່ກາບໃບມັນແບບນີ້ ເພາະວ່າກາບໃບມັນຈະບໍ່ຂົມແຮງນະ. ຄືຈັ່ງທີ່ຈອຍກໍມັກກິນກາບໃບມັນບໍ່ຂົມແຮງ, ແຕ່ວ່າກົກມັນຈະຂົມແຮງ, ຈອຍຈະບໍ່ຄ່ອຍກິນ. ມີແຕ່ແມ່ແລ້ວກໍພໍ່, ພໍ່ເຖົ້າແມ່ເຖົ້າອີ່ຫຍັງແບບນີ້, ແລ້ວກໍອ້າຍຂອງຈອຍມັກກິນຂົມ, ເຂົາກໍຈະກິນກົກມັນ, ສ່ວນຈອຍມັນຈະກິນແຕ່ໃບມັນ ເພາະວ່າຈອຍບໍ່ມັກກິນຂົມ. ໂຄດຂົມສຸດໆນະທຸກຄົນ, ຈະຂົມຕິດປາກເລີຍເດີ, ຄ້າຍໆຜັກສະເດົາຫັ້ນແຫຼະ. ຂົມແບບສະໄຕຜັກສະເດົາເລີຍ, ບໍ່ວ່າເຮົາຈະຕົ້ມຈັ່ງໃດມັນກໍບໍ່ຈືດເດ້, ເຮົາແຮ່ງຕົ້ມດົນມັນແຮ່ງຂົມແຮງຫຼາຍເດ້ທຸກຄົນ. ເພາະສະນັ້ນສ່ວນຫຼາຍເວລາມັນໂຜມາໜ້າດິນແລ້ວມັນຈະເອົາມາເຜົາກິນ. ແລ້ວສຳລັບຄລິບໂຕນີ້ຈອຍກໍຊິໄດ້ຂໍຈົບສ່ຳນີ້ເດີ. ຜູ້ໃດມັກເບິ່ງຄລິບແບບນີ້ກໍຢ່າລືມກົດໄລກົດແຊຈອຍເດີ ເພື່ອເບິ່ງຄລິບຕໍ່ໄປ. ວ່າແລ້ວກໍໄປ, ບາຍບາຍ.